ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ. ຮັບເບິ່ງຮັບຊົມແລ້ວກໍຊ່ວຍກົດຊັບສະໄຄຣບ໌ ກົດໄລ້ ກົດແຊໃຫ້ແດ່ເນາະ. ອີພີນີ້ຊິມາເວົ້າເລື່ອງບ້ານເກີດເຮົາ. ຄັນເວົ້າເລື່ອງບ້ານເກີດເຮົານີ້ ມັນມີເພງຢູ່ເພງໜຶ່ງ ຊື່ເພງວ່າ ບ້ານເກີດເຮົາ. ມ່ວນນະ, ຂ້ອຍເອງກໍຈື່ເນື້ອຮ້ອງໄດ້. ມັນມີເນື້ອຮ້ອງຢູ່ບ່ອນວ່າ ຢູ່ແຫ່ງໃດຈະງາມເໝືອນບ້ານເຮົາຫັ້ນນະ. ຊຶ່ງເພງນີ້ຮ້ອງໂດຍວົງ The Exile ເປັນວົງຣັອກຂອງຄົນລາວຢູ່ປະເທດແຄນາດາ ໂດ່ງດັງເມື່ອຊຸມປີ 1990 ພຸ້ນລະ. ຂ້ອຍກໍຕິດຕາມມາຕະຫຼອດ, ມ່ວນ. ຟັງເພງແລ້ວກໍເຄີ້ມໄດ໋. ຜູ້ທີ່ຢູ່ຕ່າງປະເທດ ຟັງແລ້ວກໍເຄີ້ມ ແລ້ວຄິດຮອດບ້ານ ຢາກເມືອຢາມບ້ານແຫຼະ, ມັນເປັນແບບນີ້. ມາເບິ່ງບັດນີ້ວ່າ ມັນເປັນບ້ານເກີດເຮົາບໍ່ ປັດຈຸບັນນີ້ ປະເທດລາວນີ້ນະ ຫຼືວ່າມັນເປັນບ້ານເກີດຄົນອື່ນໄປແລ້ວ? ປັດຈຸບັນນີ້ມີການສຳປະທານ, ລັດຖະບານລາວຕິດໜີ້ຈີນມະຫາສານ, ຈີນໄດ້ເຂົ້າມາສຳປະທານຫຼາຍບ່ອນຢູ່ປະເທດລາວ. ເອົາ ເວົ້າງ່າຍໆ ຕະຫຼາດເຊົ້າມໍຈັ່ງຊີ້ກໍເປັນຂອງຈີນ, ສູນການຄ້າລາວໄອເຕັກນີ້ກໍເປັນຂອງຈີນ, ວຽງຈັນເຊັນເຕີກໍເປັນຂອງຈີນ, ການສຳປະທານບໍ່ແຮ່ອີ່ຫຍັງຕ່າງໆກໍເປັນຂອງຈີນ, ລັດວິສາຫະກິດໄຟຟ້າລາວ ຈີນກໍເຂົ້າມາຖືຫຸ້ນຫຼັກຢູ່ໃນໂຄງການສາຍສົ່ງໄຟຟ້າ, ລັດວິສາຫະກິດສາຍການບິນລາວ ຈີນກໍເຂົ້າມາຖືຫຸ້ນເປັນທີ່ຮຽບຮ້ອຍແລ້ວ. ດຽວນີ້ບໍ່ວ່າຈະເປັນດິນຢູ່ປະເທດລາວ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວ, ບໍ່ວ່າຈະເປັນສູນການຄ້າຕ່າງໆ, ບໍ່ວ່າຈະເປັນລັດວິສາຫະກິດຕ່າງໆ ກໍຖືກຄອບຄອງໂດຍຈີນໄປແລ້ວ. ສະນັ້ນມັນບໍ່ແມ່ນບ້ານເຮົາໄປແລ້ວ, ມັນເປັນບ້ານຂອງຄົນອື່ນໄປແລ້ວ. ແມ່ນຢູ່ ຢູ່ໃນເພງນັ້ນອາດຈະວ່າ ບ້ານເກີດເຮົາ, ແຕ່ປັດຈຸບັນນີ້ມັນບໍ່ແມ່ນບ້ານເຮົາອີກຕໍ່ໄປແລ້ວ, ມັນເປັນບ້ານຂອງຈີນໄປແລ້ວ. ອັນນີ້ລະຄືສິ່ງທີ່ຢາກເວົ້າ. ໃຫ້ທ່ານໄປເບິ່ງຄລິບວິດີໂອກ່ອນໜ້ອຍໜຶ່ງວ່າເປັນຄືແນວໃດ. ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ຫຍັງກັບຂ້ອຍ ຊິມາຕີຂ້ອຍບໍ່? ຕີຂ້ອຍນີ້ເອົາລະ ເອົາລະ ອອກຈາກດິນຂອງຂ້ອຍ ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບັດນີ້? ຂ້ອຍບອກເຈົ້າຫຼາຍເທື່ອພັນເທື່ອແລ້ວ ຂ້ອຍໃຫ້ເອົາອອກ ຂ້ອຍໃຫ້ເຮັດດິນຕົວນີ້ ເຈົ້າມາ ເຈົ້າຢ່າເຮັດດິນ. ບ່ອນເຄົາລົບເທົ່ານັ້ນເຄົາລົບໝົດ ບໍ່ເຫຼືອຫຍັງ ຫຍ້າດິນແຕກເບິດ. ບໍ່ເກືອເດີ ນີ້ບໍ່ເກືອທົ່ງມັງ ພີ່ນ້ອງເອີຍ ປ່ຽນໄປທຸກຢ່າງ. ບໍ່ເກືອກາລີທົ່ງມັງ ຈີນເຮັດແລ້ວ ຈີນເຮັດນະ ໂອ້ຍ ດິນພຽງດິນຊື່ເນາະ ແຕກຊານະໂມໄປເບິດ. ຖ່າຍເບິ່ງນີ້ ເປັນດິນໄຮ່ດິນນາຊື່ໆ ພຽງໆ ພຸ້ນ ເຮືອນຫຼັກເຮືອນ ເຮືອນໂຕນັ້ນກໍກຳແພງກຳເບີຍນີ້ແຕກຫັກໝົດ ໝົດ ຄົນຈີນໄປເຮັດຊອງໝົດລະ ໄປກວດພື້ນໝົດແລ້ວເນາະ ຢູ່ກອງດິນນາຂ້ອຍຢູ່ພຸ້ນນະ ກວດພື້ນແລ້ວກໍ ມື້ນີ້ມັນ ຫຼັງຈາກນັ້ນກໍຂະຫຼຸບເບິດ ເຫັນບໍ່? ໂອ້ ໂທ້ໆໆໆໆ ເຫຼືອເກີນ. ຂະຫຼຸບໝົດ ເປເບິດ ໝຸ່ນໝົດ ຫຼາຍບ່ອນເດີພີ່ນ້ອງ. ອັນນັ້ນລະບັນດາທ່ານ ຄລິບວິດີໂອໂຕໜຶ່ງກໍແມ່ນການຖົກຖຽງກັນລະຫວ່າງຊາວບ້ານກັບນັກລົງທຶນຈີນທີ່ວ່າໄປເອົາດິນຂອງຊາວບ້ານຢູ່ພາກໃຕ້ຂອງປະເທດລາວ. ຄລິບວິດີໂອອັນທີສອງແມ່ນການສຳປະທານ ຂຸດຄົ້ນເກືອກາລີຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເຮັດໃຫ້ດິນຍຸບ ດິນປະຊາຊົນຢູ່ອ້ອມຂ້າງຫັ້ນກໍຍຸບໄປເບິດລະ. ອັນນີ້ແຫຼະ ມັນຈຶ່ງມີຄຳຖາມວ່າ ມັນແມ່ນບ້ານເກີດເຮົາຫຼືບໍ່ ປັດຈຸບັນນີ້ ມັນກາຍເປັນບ້ານເຂົາໄປແລ້ວ. ເຖິງວ່າໃນອະດີດມັນກໍເປັນບ້ານເກີດເຮົາ ຕາມທີ່ທ່ວງທຳນອງເພງທີ່ The Exile ໄດ້ຂັບຮ້ອງເອົາໄວ້. ແຕ່ວ່າເມື່ອບໍ່ດົນມານີ້ ຫວ່າງຕົ້ນເດືອນທັນວາເນ່ຍ ວັນທີ 5 ບໍ ຄັນຈື່ບໍ່ຜິດ ຄັນຈື່ຜິດກໍຂໍອະໄພ ກໍມີວົງ The Exile ມາເປີດຄອນເສີດຢູ່ປະເທດລາວເດ້ ແມ່ນບໍ່? ກໍມີການຕ້ອນຮັບຂັບສູ້ຢ່າງໜາແໜ້ນຫັ້ນລະ. ອັນນີ້ກໍບໍ່ວ່າກັນ ນັກສິລະປິນກໍຕ້ອງໄປຕາມຄົນທີ່ຈ້າງ ອັນນັ້ນກໍເຂົ້າໃຈ. ເພາະວ່າເບິ່ງຈັ່ງຊີ້ ບັນດາທ່ານວ່າ ນັກສິລະປິນເນ່ຍເປັນຜູ້ທີ່ຄົນຕິດຕາມ ເປັນຄົນຂອງສາທາລະນະ ເປັນບຸກຄົນສາທາລະນະ ຄົນກໍຕິດຕາມ ເວົ້າຫຍັງໄປແລ້ວຄົນກໍເຊື່ອລະ. ເພາະສະນັ້ນນີ້ ລັດຖະບານກໍຕ້ອງໃຊ້ຈຸດແຂງຂອງສິລະປິນນີ້ ສວຍໃຊ້ສິລະປິນຢູ່ນອກປະເທດນີ້ ໄປເປີດຄອນເສີດຢູ່ປະເທດລາວ ເພາະວ່າເພງບ້ານເກີດເຮົານີ້ມັນໂດ່ງດັງເດ້ ເພື່ອໃຫ້ມີການສະໜັບສະໜູນນະໂຍບາຍຂອງລັດຖະບານ ຊັກຊວນໃຫ້ຄົນລາວຢູ່ນອກປະເທດນີ້ກັບຄືນໄປບ້ານເກີດຂອງໂຕເອງ ເພື່ອໄປພັດທະນາບ້ານເກີດຂອງໂຕເອງ ທ່ວງທຳນອງນັ້ນຫັ້ນນະ. ອັນນີ້ຄືນະໂຍບາຍຫຼັກຂອງລັດຖະບານ. ແຕ່ກ່ອນລັດຖະບານເປັນຫຍັງຄ່ອຍບໍ່ໃຫ້ວົງ The Exile ໄປເປີດຄອນເສີດ ກໍຍ້ອນວ່າ ໂອ້ ມີການຈຳກັດຫຼາຍໃນຊຸມປີ 1990 ວົງຣັອກ ວົງຫຍັງນີ້ກໍ ເພິ່ນກໍບໍ່ໄດ້ເປີດໃຫ້ມີວົງດົນຕີແບບຣັອກແບບຫຍັງແຕ່ກີ້ນະ ມີຢູ່ ແຕ່ວ່າກໍແບນໄປ ຄືວົງ The Sapphire ຈັ່ງຊີ້ ຄືສິລະປິນທີ່ຊື່ຜາດອກຜາດີຈັ່ງຊີ້ ກໍຖືກແບນໄປບໍ່ແມ່ນງ່າຍໃນເວລານັ້ນ. ເຂົາເຈົ້າມີການຈຳກັດທີ່ສຸດ ແຕ່ປັດຈຸບັນນີ້ເພິ່ນເປີດ ເປັນຫຍັງຄ່ອຍເປີດບັດນີ້? ກໍຮູ້ວ່າໂລກມັນໄປຮອດໃສແລ້ວ ເພິ່ນກໍທານກະແສໂລກາພິວັດບໍ່ໄດ້ ອັນນັ້ນກໍເປີດກໍເປັນການດີ. ບັດນີ້ຄຳຖາມທີ່ວ່າເປັນຫຍັງຄ່ອຍເຊີນເອົາວົງ The Exile ໄປເປີດຄອນເສີດຢູ່ລາວ ທັງໆທີ່ວົງດັ່ງກ່າວນີ້ກໍຍຸບໄປແລ້ວພຸ້ນ ນັບແຕ່ປີ 1990 ພຸ້ນກໍຍຸບກັນມາຫຼາຍປີແລ້ວ ສະມາຊິກຂອງວົງກໍຕ່າງຄົນຕ່າງໄປເຮັດໜ້າທີ່ຂອງຕົນເອງລະ ແຕກສະນະໂມໄປລະ. ແຕ່ວ່າເຫດຜົນຫຼັກໆນີ້ກໍຄືເປັນການໂຄສະນາຊວນເຊື່ອໃຫ້ຄົນລາວນີ້ກັບຄືນໄປບ້ານເກີດຂອງຕົວເອງ ເພາະມັນກໍມີຄົນລາວຈຳນວນຫຼາຍຄືກັນເດ້ ທີ່ວ່າຕໍ່ຕ້ານນະໂຍບາຍຂອງລັດຖະບານຫັ້ນນະ ມີການວິພາກວິຈານລັດຖະບານລາວອອກສື່ສັງຄົມອອນລາຍບໍ່ແມ່ນງ່າຍ. ລັດຖະບານລາວກໍຕ້ອງການຈະສະຫຍົບກະແສໂຕນີ້ ໂດຍເອົາວົງ The Exile ນີ້ເປັນຕົວແບບໃນການວ່າຊັກຊວນໃຫ້ຄົນລາວກັບເມືອບ້ານເກີດຂອງຕົວເອງ ກັບເມືອຕາມເພິ່ນໂຄສະນາຊວນເຊື່ອໄປກໍວ່າ ເມືອສ້າງສາພັດທະນາບ້ານເຮົາຊະ ບ້ານເຮົານີ້ມັນບໍ່ຄືເກົ່າແລ້ວ ຈັ່ງຊີ້ນະ ລັດຖະບານເພິ່ນກໍເປີດແລ້ວ ອັນນັ້ນກໍບໍ່ວ່າກັນ. ແຕ່ມາເບິ່ງບັດນີ້ນະ ສຳລັບຄົນທີ່ຢາກກັບໄປປະເທດລາວ ມັນມີສອງຢ່າງ ອັນໜຶ່ງກໍຄືວ່າກັບໄປທ່ອງທ່ຽວ ກໍບໍ່ວ່າກັນ ກັບໄປຢ້ຽມໄປຢາມພີ່ຢາມນ້ອງ ຢາມໝູ່ຢາມຄູ່ ຫຼັງຈາກຫ່າງບ້ານຫ່າງເມືອງມາດົນນານ 10 ຟ້າ 20 ປີ ເຄິ່ງຊີວິດ 40-50 ປີກໍມີ ກໍກັບເມືອກໍພົບໝູ່ພົບຝູງ ກໍເບິ່ງກໍມ່ວນຊື່ນກັນໄປ ຊົ່ວຄັ້ງຊົ່ວຄາວ ກໍມ່ວນໄປ ອັນນັ້ນກໍບໍ່ວ່າກັນ. ແຕ່ວ່າສຳລັບຜູ້ທີ່ຈະໄປລົງທຶນບັດນີ້ ໃຫ້ເບິ່ງຄຳນຶງເຖິງຄວາມສ່ຽງທີ່ຈະເກີດຂຶ້ນສຳລັບຜູ້ທີ່ຈະໄປລົງທຶນ ເພາະວ່າຄົນລາວຢູ່ນອກປະເທດນີ້ນະ ສ່ວນໃຫຍ່ນີ້ກໍບໍ່ພໍຊິມີເງິນເປັນຫຼາຍໆລ້ານໂດລາດອກ ເພາະວ່າໃຜກໍເປັນມະນຸດເງິນເດືອນ ລວມທັງຂ້ອຍກໍເປັນມະນຸດເງິນເດືອນຄືກັນ ຂ້ອຍແດ່ ເຫັນບໍ່? ບໍ່ພໍຊິມີເງິນແບບເປັນກອບເປັນກຳເປັນລ້ານດອກ ອັນນັ້ນ ແຕ່ວ່າຄົນທີ່ມີເງິນສ່ຳໃດສ່ຳໜຶ່ງນັ້ນ ແມ່ນເງິນທ້ອນເງິນເກັບ ເງິນເຖົ້າ ເງິນບຳນານຂອງຕົວເອງຊັ້ນທົ່ວໄປ. ບາງຄົນນີ້ກະ ໂອ້ ເຄີ້ມກັບນະໂຍບາຍໄປແລ້ວ ກະແມ່ນມີເທົ່າໃດກະແມ່ນຂາຍຊັບສິນຂອງຕົວເອງ ແລ້ວໄປຂາຍເຮືອນຂາຍຊານ ເອົາເງິນທ້ອນຂອງຕົວເອງໄປລົງທຶນຢູ່ປະເທດລາວ ໄປແລ້ວກະ ໂອ້ ປັດຖົງກັບມາເດ້ ກະມີ. ມັນເປັນຍ້ອນຫຍັງບັນດາທ່ານ? ມັນເປັນຍ້ອນຈຸດທີ່ວ່າ ຄົນລາວສ່ວນໃຫຍ່ຢູ່ປະເທດທີ່ຈະເລີນແລ້ວ ຢູ່ຕ່າງປະເທດນີ້ນະ ມັນຄຸ້ນເຄີຍກັບການຢູ່ກັບລະບົບທີ່ຖືກຕ້ອງ, ທຸກຢ່າງມັນຕ້ອງເປັນລະບົບ. ຍົກຕົວຢ່າງ ຊິແລ່ນເອກະສານອັນໃດໜຶ່ງນີ້ ມັນຕ້ອງໄປຕາມລະບົບຂອງມັນແທ້ໆ. ເຂົາວ່າ 2 ເດືອນ ເອກະສານເຈົ້າຜ່ານ ມັນກະຢູ່ໃນຊ່ວງ 2 ເດືອນນີ້ ເຂົາຊິຜ່ານ ອາດຈະເດືອນປາຍ ແຕ່ບໍ່ເກີນ 2 ເດືອນ ມັນກະປະມານນີ້. ເຂົາຈະບໍ່ມີທາງລັດໃຫ້ເຈົ້າໜ້ອຍນັກໜ້ອຍໜາ, ມັນກະມີຢູ່ ແຕ່ກະໜ້ອຍນັກໜ້ອຍໜາ. ມັນຈະເປັນໄປຕາມລະບົບຈັ່ງຊີ້ ສຳລັບຢູ່ຕ່າງປະເທດ. ໄປຮ້ານອາຫານ ໄປສະຖານທີ່ໃດ ເຈົ້າກໍຕ້ອງເຂົ້າຄິວ, ເຈົ້າຊິໄປລັດຄິວກໍບໍ່ໄດ້, ມັນເປັນລະບົບຂອງເຂົາເປັນຈັ່ງຊັ້ນ. ແຕ່ວ່າຢູ່ປະເທດລາວນີ້ ມັນບໍ່ແມ່ນຈັ່ງຊັ້ນເດ້ບັນດາທ່ານ. ຢູ່ປະເທດລາວນີ້ມັນເປັນລະບົບຜູກຂາດ, ລະບົບມັນບໍ່ເປັນລະບົບ, ມັນເປັນລະບົບທີ່ວ່າເຈົ້າສາມາດຊື້ຈ້າງໄດ້ເດ້. ຍົກຕົວຢ່າງ ເຈົ້າຊິໄປແລ່ນເອກະສານ, ສົມມຸດວ່າຄົນລາວຢູ່ຕ່າງປະເທດນີ້ຊິໄປເຮັດທຸລະກິດ, ເຈົ້າໄປແລ່ນເອກະສານຈັ່ງຊີ້ເດ້. ໂອ້ຍ ເອກະສານເຈົ້າ ຄັນເຈົ້າຊິໄປແລ່ນແບບຕາມຫຼັກລ້າຫຼັກການ ຕາມຂັ້ນຕອນນີ້ ປີໜຶ່ງຈັກຊິອອກບໍ່ອອກ. ເວລານັ້ນເຈົ້າກໍຕ້ອງໄດ້ຈ້າງໄດ້ປ່ອນແລ້ວເດ້ ເພື່ອໃຫ້ໄດ້ລາຍເຊັນດຳເນີນການ, ເຈົ້າກໍເສຍໄປແລ້ວເດ້ເງິນ ເຫັນບໍ່? ຫຼັງຈາກຕັ້ງບໍລິສັດໄດ້ແລ້ວນີ້ ເຈົ້າກໍຕ້ອງເສຍໄປແລ້ວເດ້, ເຈົ້າໜ້າທີ່ພາສີ ເຈົ້າໜ້າທີ່ອາກອນ ເຈົ້ານາຍຕ່າງໆ ກໍຕ້ອງມາ, ເຈົ້າກໍຕ້ອງໄດ້ເຂົ້າຫາ ເພື່ອໃຫ້ໄດ້ວຽກໄດ້ງານ. ເຈົ້າກໍຕ້ອງໄດ້ຈ້າງກ່ອນໃດ໋. ສົມມຸດວ່າເຈົ້າຢາກໄດ້ໂຄງການຕື້ໜຶ່ງ ເຈົ້າກໍຕ້ອງໄດ້ໄປເສຍໃຫ້ເຈົ້ານາຍຜູ້ທີ່ອະນຸມັດໃຫ້ຢ່າງໜ້ອຍກໍ 30% ໄປເລີຍໄດ້ 300 ລ້ານ. ເອົ້າ ຍົກຕົວຢ່າງ ກຳໄລມັນກໍໄປເບິດແລ້ວເດ້. ມັນເປັນທຳນອງນີ້ລະ ຈຶ່ງເຮັດໃຫ້ຄົນລາວຫຼາຍຄົນທີ່ໄປລົງທຶນຢູ່ປະເທດລາວນີ້ ກັບມາໂຕເປົ່າ. ບາງຄົນກໍໄປສ້າງຄອບຄົວຢູ່ ມັນກໍກັບມາໂຕເປົ່າກໍມີ, ອັນນັ້ນກໍບໍ່ວ່າກັນ ບໍ່ລົງເລິກລາຍລະອຽດ. ມັນກໍເປັນທຳນອງນັ້ນ. ຄືເວົ້າງ່າຍໆກໍຄືວ່າ ເຈົ້າບໍ່ຄຸ້ນເຄີຍກັບລະບົບການຜູກຂາດ ການຊື້ຈ້າງຈອບອອຍ ແລ້ວເຈົ້າກໍໄປບໍ່ໄດ້. ແລະອີກຢ່າງໜຶ່ງກໍຄືວ່າ ຢູ່ປະເທດລາວນີ້ມັນເປັນລະບົບຜູກຂາດ, ທຶນໃຫຍ່ໆຢູ່ປະເທດລາວມັນບໍ່ອຶດ, ໂດຍສະເພາະທຶນຈີນເທົາຈັ່ງຊີ້ນະ. ຂະຍ້ອນຫຍັງ ສົມມຸດວ່າເຮົາມີເງິນລ້ານ 2 ລ້ານໂດລາ ຊິໄປລົງທຶນນີ້ ມັນຈິບຈ້ອຍ. ເຈົ້ານາຍນີ້ ໂອ້ຍ ເຂົາບໍ່ເບິ່ງປານໃດດອກ. ຫຼັກໆແລ້ວມັນຈີນເທົາພຸ້ນໄປລົງທຶນນະ ມັນຫຼາຍເດ້. ອັນນີ້ເຂົາພໍພຽງແຕ່ວ່າຢາກໃຫ້ເຮົາໄປລົງທຶນ ແລ້ວວ່າຢາກໃຫ້ໄປຢ້ຽມຢາມຊື່ໆ, ລົງທຶນແທ້ໆນີ້ກະມີໜ້ອຍດອກທີ່ວ່າຄົນລາວຊິປະສົບຜົນສຳເລັດ, ກະຊິມີຢູ່ ແຕ່ວ່າໜ້ອຍໆ. ອັນນີ້ລະຄືສິ່ງທີ່ມັນເກີດຂຶ້ນວ່າ ສຳລັບຄົນລາວຢູ່ຕ່າງປະເທດທີ່ຢາກກັບໄປລົງທຶນ, ຢາກກັບໄປພັດທະນາບ້ານເກີດເມືອງນອນຂອງໂຕເອງ ຕາມແນວທາງນະໂຍບາຍຂອງລັດຖະບານນັ້ນ, ເວົ້າງ່າຍໆ ມັນກໍເປັນການໂຄສະນາຊວນເຊື່ອລະ, ໃຜຫຼົງໃຜເຄີ້ມ ມັນກໍຕິດຫຼຸມພາງໄປ. ກໍຍາກຢູ່ທີ່ວ່າຈະໄປລົງທຶນ ໄປພັດທະນາຫັ້ນນະ, ເພາະວ່າເງິນເຈົ້າໄປມັນໜ້ອຍເດ້, ຈຳນວນເງິນໜ້ອຍເດ້, ໄປທ່ອງທ່ຽວ ໄປທ່ຽວ ໄປຢ້ຽມຢາມຫັ້ນ ມັນກະແມ່ນກະມ່ວນໄປ, ອັນນີ້ກະເຫັນດີນຳ. ແຕ່ວ່າສຳລັບຜູ້ທີ່ໄປລົງທຶນຫັ້ນກະສຶກສາຄວາມສ່ຽງໃຫ້ລະອຽດ, ກະບໍ່ແມ່ນວ່າບໍ່ຢາກໃຫ້ໄປດອກ, ກະສຶກສາຄວາມສ່ຽງຫຼາຍໆ, ສຶກສາສິ່ງທີ່ມັນເກີດຂຶ້ນນະ, ມັນກະຈະຮູ້ດອກ. ຖາມຜູ້ທີ່ເຄີຍໄປເບິ່ງ, ມັນກະຊິເປັນແນວນັ້ນບັນດາທ່ານ. ສະຫຼຸບງ່າຍໆແລ້ວກໍຄືວ່າ ຕອນນີ້ບ້ານເກີດເຮົາ ຄືແຕ່ກີ້ຫັ້ນນະ, ໃນປັດຈຸບັນນີ້ມັນບໍ່ແມ່ນບ້ານເກີດເຮົາແລ້ວ, ມັນເປັນບ້ານເກີດຄົນອື່ນແລ້ວ, ຄົນອື່ນມາຢູ່ແລ້ວປັດຈຸບັນນີ້ນະ. ຄືເວົ້າໄປຫັ້ນລະ, ດິນລາວປັດຈຸບັນນີ້ກໍກາຍເປັນຂອງຈີນໄປແລ້ວ, ສະຖານທີ່ທ່ອງທ່ຽວກໍກາຍເປັນຂອງຈີນໄປແລ້ວ. ລັດວິສາຫະກິດຕ່າງໆ ກັບກາຍເປັນຂອງຈີນໄປແລ້ວ. ເພາະສະນັ້ນ ມັນບໍ່ແມ່ນບ້ານເກີດເຮົາແລ້ວ ປັດຈຸບັນນີ້. ກະຊິມີປະມານນີ້ EP ນີ້ ບັນດາທ່ານ. ກະຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ, ຮັບເບິ່ງຮັບຊົມແລ້ວກະຊ່ວຍກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ລາໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ.